ເດີ່ນພະທາດຫຼວງວຽງຈັນໃນຍາມມື້ບຸນກໍຈະມີຜູ້ຄົນເຕັມ ຄືວ່າເປັນແບບຊີ້ ເຫັນວ່າເດີ່ນໂລ່ງໆແບບຊີ້ຍາມບຸນຕໍ່ຄົນ. ເປັນຫຍັງຈຶ່ງວ່າລາຄາບໍ່ຄືກັນເນາະ? ສາເຫດກໍຖືວ່າສ່ວນບໍ່ໄດ້ຮັບອະນຸຍາດ ເພາະວ່າສະຖານທີ່ແບບຊີ້ ຊິວ່າສັກສິດກໍ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນບາງຄົນ. ເປັນແບບນີ້ທຸກມື້. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວທົ່ວໄປ. ມື້ນີ້ຈະນຳພາຜູ້ຊົມໄປຮັບຊົມບັນຍາກາດໃນຍາມຫົວແລງທີ່ເດີ່ນພະທາດຫຼວງວຽງຈັນ. ມື້ນີ້ກໍເປັນວັນທີ 21 ເດືອນ 7 ປີ 2026 ຕອນນີ້ກໍເວລາ 18 ໂມງ 40 ນາທີ. ໂອ້ ຄືຖືວ່າຄ້າຍຄ່ຳຍາມແລງ ເກີດຫຍັງຂຶ້ນທີ່ເດີ່ນພະທາດຫຼວງວຽງຈັນ ໄປຮັບຊົມ. ກໍຕອນນີ້ຂ້າພະເຈົ້າກໍໄດ້ພາ FC ມາຮັບຊົມບັນຍາກາດໃນຍາມຄ້າຍຄ່ຳລົງແລງ ວ່າເດີ່ນພະທາດຫຼວງວຽງຈັນເກີດຫຍັງຂຶ້ນໃນຍາມຫົວແລງ. ມື້ນີ້ກໍມາເປັນສີມືດໆແດ່ຈັກໜ້ອຍເດີຜູ້ຊົມ ກໍເພາະວ່າຝົນຕົກຫວ່າງໜຶ່ງນີ້ກໍເລີຍວ່າມາບໍ່ໄດ້. ກໍເລື່ອງເປັນປົກກະຕິແຫຼະ ກໍຖືວ່າເປັນອີກໜຶ່ງຈຸດສະຖານທີ່ໃຈກາງນະຄອນຫຼວງວຽງຈັນ ທີ່ມີຜູ້ຄົນມາຍ່າງມາແລ່ນມາອອກກຳລັງກາຍ ຄືທີ່ເຫັນຢູ່ໃນນີ້. ກໍທີ່ຈິງແລ້ວໃນຍາມຫົວແລງຈະຫຼາຍກວ່າຍາມເຊົ້າ, ຍາມເຊົ້າກໍມີຄົນມາແລ່ນຢູ່ ແຕ່ຈະບໍ່ຫຼາຍຄືໃນຍາມຫົວແລງ. ກໍຖືວ່າມີຫຼາຍຈຸດຫຼາຍໝ່ອງນີ້ ຂ້າພະເຈົ້າຈະຍ່າງໄປພຸ້ນ ຮອດຈຸດໃດ ໄປເບິ່ງກ່ອນ. ເປັນປົກກະຕິ ຖ້າວ່າຝົນຕົກນີ້ກໍຈະບໍ່ມີຜູ້ຄົນມາແລ້ວ, ຕອນນີ້ຝົນກໍບໍ່ຕົກເລີຍ. ຈຸດພິເສດເດີ່ນພະທາດຫຼວງວຽງຈັນໃນຍາມມື້ບຸນກໍຈະມີຜູ້ຄົນເຕັມ ຄືວ່າເປັນແບບຊີ້ ເຫັນວ່າເດີ່ນໂລ່ງໆແບບຊີ້ຍາມບຸນນະມັດສະການພະທາດຫຼວງໃນທຸກທ້າຍໆປີ ເປັນເດືອນ ຊ່ວງເດືອນ 11 ເດືອນ 11 ເພັງ ປະມານນີ້ແຫຼະ. ກໍຖືວ່າເປັນທຸກໆປີໃນຄົບຮອບບຸນນະມັດສະການພະທາດຫຼວງວຽງຈັນ. ໃນສ່ວນເບື້ອງທາງນີ້ ໂອ້ ຖືວ່າເປັນທົ່ງຫຍ້ານີ້ຂຽວງາມ ເປັນທົ່ງຫຍ້າຂຽວງາມ. ຖ້າຈະໄດ້ຈຸດນີ້ ຖ້າຮອດຍາມມື້ບຸນກໍຈະມີຫ້າງຮ້ານຕ່າງໆມາຈັດວາງສະແດງໂຊຂາຍສິນຄ້າຢູ່ໃນນີ້ເອງ. ກໍຖືວ່າເປັນອີກໜຶ່ງບັນຍາກາດທີ່ຈະໄດ້ນຳພາຜູ້ຊົມມາຮັບຊົມຊິ ກໍແບບຊີ້ແຫຼະ ມີຜູ້ຄົນມາແລ່ນມາອອກກຳລັງກາຍຢູ່ໃນນີ້. ໃນຊ່ອງວິຖີລາວທົ່ວໄປກໍບໍ່ໄດ້ມາຈຸດນີ້ດົນເຕີບລະ ວ່າມາເບິ່ງວ່າໃນມື້ນີ້ກໍເປັນວັນທີ 21 ເດືອນ 7 ປີ 2026 ທ້າຍຄ່ຳລົງແລງ ເປັນຍາມຫົວແລງນັ້ນເອງ. ຄ່ອຍຍ່າງຄ່ອຍຊົມຄ່ອຍເບິ່ງພຸ້ນ. ໃນສວນພວກນັ້ນກໍຈະເປັນສວນສາທາລະນະໜອງສະພັງເລັງ. ກໍນອກຈາກນັ້ນແລ້ວກໍຈະມີຈຸດໜຶ່ງທີ່ວ່າເພິ່ນມີການສອນເຕັ້ນອາໂຣບິກ. ໂອ້ ກໍຖືວ່າມີການແປງໜ້າແປງຕາ ຖືວ່າກໍໄດ້ມີຈັດສວນຫຼິ້ນເດັກນ້ອຍ ທີ່ວ່າເປັນການບໍລິການເດີ. ຈຸດນັ້ນຈະບໍ່ເປັນແບບສາທາລະນະ ຢູ່ພຸ້ນ. ວັນນີ້ຂ້າພະເຈົ້າຈະເອົາພາບລວມໃນເດີ່ນພະທາດຫຼວງວຽງຈັນໄດ້ເປັນແບບຊີ້ ກໍຈະເປັນມີຜູ້ຄົນມາແລ່ນຫຼາຍພໍສົມຄວນ. ບັດນີ້ຈະອ້ອມລົງໄປທາງບົນ ໄປເດີ່ນພີ້ ໄປເບື້ອງໜ້າພະທາດຫຼວງວຽງຈັນ. ນີ້ທາດຫຼວງວຽງຈັນໃນມື້ປົກກະຕິ. ມື້ນີ້ກໍເປັນມື້ວັນທີ 21 ກົງກັບວັນອັງຄານ ວັນອັງຄານ 21 ເດືອນ 7 ປີ 2026 ເປັນວັນອັງຄານ ເປັນມື້ລາຊະການ ຫຼືວ່າເປັນມື້ເຮັດວຽກເຮັດງານຂອງພະນັກງານທະຫານຕຳຫຼວດ ວັນເຮັດວຽກຂອງພະນັກງານຫັ້ນແຫຼະ. ສ່ວນພໍ່ຄ້າຊາວຂາຍເປັນເຮັດວຽກທຸກມື້. ຈະພາຜູ້ຊົມໄປລຸ່ມພຸ້ນວ່າຈະເປັນແບບໃດໃນພະທາດຫຼວງວຽງຈັນ. ທີ່ຈິງແລ້ວໃນຂອບເຂດບໍລິເວນນີ້ ໃນເປັນທີ່ວ່າຖືກຊ່ວງຍາມບຸນນີ້ ກໍຈະມີຜູ້ຄົນມາຂາຍເຄື່ອງຢູ່ໃນຈຸດນີ້ເຕັມເດ້. ມີຄົນມາຂາຍເຄື່ອງຢູ່ໃນຈຸດນີ້ ກະເບື້ອງຊ້າຍເຊັ່ນກັນ ກໍຈະມີຜູ້ຄົນມາຂາຍເຄື່ອງຄືກັນ. ຖ້າເປັນຍາມບຸນ ມື້ນີ້ກໍເປັນມື້ປົກກະຕິເດີ FC ເດີ ກໍຖືວ່າຈະໄດ້ຄ່ອຍຍ່າງຄ່ອຍຊົມລົງໄປລຸ່ມພຸ້ນແຫຼະ. ເອົາເປັນພາບບັນຍາກາດໃນຍາມຫົວແລງ ກໍມືດໆແລ້ວເດ້. ກໍຕອນນີ້ກໍເວລາກໍ 7 ໂມງຫຍັງລະ ໃຊ້ເວລາວ່າງໆ ພາຍຫຼັງເລີກວຽກເລີກງານມາຮັບຊົມແບບຊີ້. ກໍຖືວ່າເພິ່ນກໍໄດ້ໄຕ້ໄຟສອດໃສ່ນີ້ ເຈົ້າໄຊເສດຖາ ຢູ່ທາງເບື້ອງໜ້າພະທາດຫຼວງວຽງຈັນນັ້ນເອງ ກະຈະຄ່ອຍຍ່າງຄ່ອຍຊົມຄ່ອຍເບິ່ງ. ທີ່ຈິງແລ້ວຖ້າເຮົາມາໃນຍາມຫົວແລງປະມານຊ່ວງ 4 ໂມງ ຫຼືວ່າ 5 ໂມງແລງ ກໍຈະມີນັກທ່ອງທ່ຽວ ໂດຍສະເພາະຈະເປັນຊາວເກົາຫຼີ ຫຼືທາງຊາວຈີນ ກໍມາຫຼາຍໆ ມາຮັບຊົມຮັບເບິ່ງໃນທີ່ນີ້. ກໍຖືວ່າຕິດອັນດັບໜຶ່ງທີ່ວ່າເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳທີ່ຢູ່ໃຈກາງນະຄອນຫຼວງວຽງຈັນ. ກໍຖືວ່າພະທາດຫຼວງວຽງຈັນກໍເປັນອີກໜຶ່ງທາດທີ່ມີຊື່ສຽງໂດ່ງດັງໄປໃນທົ່ວໂລກນັ້ນເອງ. ກໍຖືວ່າໃນອີກຈຸດໜຶ່ງໃນທາງເບື້ອງນີ້ກໍຈະເປັນຫ້ອງການ ອພສ ອົງການພຸດທະສາສະໜາສຳ ໂອ້ ຢູ່ພຸ້ນ ຫ້ອງການ ອພສ ຫຼືວ່າອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ໃນສ່ວນນີ້ກໍຈະເປັນອັນນ່າ ຫ້ອງການຄະນະກຳມະການອີ່ຫຍັງວະ ຂ້າພະເຈົ້າບໍ່ຈື່ ມີປ້າຍຢູ່ຫັ້ນຢູ່ດອກ. ຕອນນີ້ກໍໄດ້ເດີນທາງເຂົ້າໄປໃກ້ ເຂົ້າໃກ້ເຂົ້າກັບເຈົ້າໄຊເສດຖາຢູ່ໃນນີ້. ທີ່ຈິງແລ້ວໃນຍາມມື້ບຸນແມ່ນຄົນເຕັມໆ ຈັກຄົນມາແຕ່ໃສລະ ໃນທົ່ວທຸກສາລະທິດ ບໍ່ວ່າທາງພາຍໃນ ແລະ ຕ່າງປະເທດກໍມາຊົມນີ້ເຊັ່ນກັນ. ຕອນນີ້ກໍຍ່າງມາຮອດທາງເບື້ອງໜ້າພະທາດຫຼວງວຽງຈັນ ເຫັນບໍ່ນີ້ ມື້ປົກກະຕິ ໄປໃກ້ໆ. ກໍຖືວ່າຍັງມີແຂກທ່ອງທ່ຽວ ກໍຖືວ່າໄດ້ຍ່າງມາຊົມ ມາອອກກຳລັງກາຍ ແລະ ມາອ້ອມທາງຊົມພະທາດຫຼວງວຽງຈັນໄປນຳ. ກໍຖືວ່າຢູ່ໃນຂອບເຂດນີ້ເພິ່ນຫ້າມສູບຢາ ຖ້າວ່າມາຮອດໃນຈຸດນີ້ ຫ້າມສູບຢາ ບໍ່ ຖືວ່າເຮົາຈະບໍ່ໄດ້ເຂົ້າໄປເບື້ອງໃນ ກໍມີແຕ່ວ່າເອົາທາງເບື້ອງນອກມາໃຫ້ຜູ້ຊົມໄດ້ຮັບຊົມ. ເພິ່ນປິດຕັ້ງແຕ່ພຸ້ນແຫຼະ ວ່າ 17 ໂມງ. ຖ້າເຮົາມາຕອນສວຍ ເພິ່ນກໍຈະເຂົ້າໄປກາບໄປໄຫວ້ສັກກາລະບູຊາ ຈຸດທູບຈຸດທຽນ ວາງໝາກເບັງຢູ່ໃນເບື້ອງໜ້າເຈົ້າໄຊເສດຖາທີ່ຢູ່ໃນນັ້ນເອງ. ເຮົາຈະຕູດມາຢູ່ທາງເບື້ອງນີ້ ກໍຈະເຫັນເປັນອີກໜຶ່ງມຸມທີ່ວ່າຮູບປັ້ນຫົວຂອງພະເຈົ້າໄຊເສດຖາຢູ່ເຊິ່ງກັບທາດຫຼວງວຽງຈັນ ເຖິງເປັນມິ່ງຂວັນຊາວລາວ ຊາວນະຄອນຫຼວງວຽງຈັນນັ້ນແຫຼະ. ຢູ່ນີ້ເປັນອີກໜຶ່ງທາດທີ່ມີຊື່ສຽງມາແຕ່ດົນນານຫຼາຍເຊັ່ນຄົນ. ບັດນີ້ຈະຢາກພາອ້ອມຮອບ ອ້ອມຮອບເບິ່ງແບບ 360 ອົງສາ ເບິ່ງຈະເປັນ ຖືວ່າມາອອກກຳລັງກາຍໄດ້ເດີ FC ເດີ ມາອອກກຳລັງກາຍ ມາຍ່າງມາເບິ່ງມາຊົມຢູ່ໃນຍາມຫົວແລງ. ເພາະວ່າໃນຍາມກາງເວັນຕອນສວຍ ຂ້າພະເຈົ້າກໍບໍ່ໄດ້ມີໂອກາດ ບໍ່ໄດ້ມີເວລາ ເພາະວ່າຄາວຽກຄາງານ ໄປເຮັດວຽກເຮັດການ ແລ້ວກໍເລີຍໃຊ້ເວລາພີ້ແຫຼະ. ເປັນຫຍັງວ່າຄລິບວິດີໂອຂອງຊ່ອງວິຖີລາວທົ່ວໄປ ຈຶ່ງຈະມີແຕ່ຍາມຄ່ຳຄືນນັ້ນເອງ. ກໍນີ້ແຫຼະສາເຫດ FC ເອີຍ ກໍຖືວ່າໄດ້ໃຊ້ເວລາຍາມຫົວແລງ ເຮົາໄປມື້ສວຍບໍ່ໄດ້ ເພາະວ່າຄາວຽກຄາງານ ກໍເລີຍວ່າໄດ້ໃຊ້ຍາມຫົວແລງ ເວລາວ່າງໆ ເລີກວຽກເລີກງານ ກໍໄດ້ເອົາພາບບັນຍາກາດຢູ່ໃນຂອບເຂດນະຄອນຫຼວງວຽງຈັນ ໂດຍສະເພາະແມ່ນທຸກຈຸດທຸກສາລະທິດທີ່ຢູ່ໃນນະຄອນຫຼວງ ບໍ່ວ່າຈະເປັນສະຖານທີ່ທາງດ້ານວັດທະນະທຳ ເປັນວັດເປັນວາ ແລະ ສະຖານທີ່ກໍ່ສ້າງອື່ນໆນັ້ນເອງ. ບັດນີ້ກໍຈະຍ່າງລົງໄປເບື້ອງລຸ່ມພຸ້ນ ເອົາເປັນພາບຂອບເຂດທີ່ວ່າພະທາດຫຼວງວຽງຈັນນີ້ ຄົນມາແລ່ນມາຊົມມາເບິ່ງ. ໂອ້ ຖືວ່າອີກໜຶ່ງບັນຍາກາດທີ່ວ່າໄດ້ໃຊ້ເວລາມາຮັບຊົມ. ຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ເພື່ອຈະໄດ້ມີການອັບເດດສ້າງສັນສື່ຫາມາໃຫ້ຜູ້ຊົມໄດ້ຮັບຊົມ. ບັດນີ້ຈະໄປເບິ່ງຢູ່ໃນໃກ້ໆພຸ້ນ ວ່າຈະເປັນແບບໃດ ໄປເບິ່ງໃກ້ໆກ່ອນ. ຈະເບິ່ງອັນນ່າ ຈະແມ່ນຫໍພິພິທະພັນ ພຸ້ນແຫຼະ ຫໍພິພິທະພັນພະທາດຫຼວງວຽງຈັນ ຄືວ່າຫໍພິພິທະພັນທາດຫຼວງ. ກໍຖືວ່າຢູ່ໃນນີ້ກໍ ນອກຈາກນັ້ນແລ້ວຈະມາອັບເດດ ປີ້ເຂົ້າສົມຢູ່ໃນນີ້ ກໍຖືວ່າເພິ່ນກໍປະຕິບັດຢູ່ນຳປ້າຍນີ້ແຫຼະ. ເພິ່ນປິດຕັ້ງແຕ່ 17 ໂມງ ຫຼືວ່າ 5 ໂມງແລງ. ນີ້ກໍຖືວ່າກະລຸນາຊື້ບັດເຂົ້າສົມທີ່ນີ້ກ່ອນ. ນີ້ກໍຈະມີລາຄາເຂົ້າສົມ, ກະລຸນາຊື້ບັດເຂົ້າສົມທີ່ນີ້ກ່ອນ ໃນລາຄາ 2026 ເດືອນ 7 ນີ້ ຕອນນີ້ກໍຢູ່ທີ່ 5,000 ກີບຕໍ່ຄົນ ສະເພາະຄົນລາວ, ສ່ວນຄົນຕ່າງປະເທດຫັ້ນລາຄາ 30,000 ກີບຕໍ່ຄົນ. ເປັນຫຍັງຈຶ່ງວ່າລາຄາບໍ່ຄືກັນເນາະ? ສາເຫດກໍຖືວ່າສ່ວນນັກທ່ອງທ່ຽວຈາກຕ່າງປະເທດຕ້ອງເປັນລາຄາທີ່ສູງກວ່າ ສືບເນື່ອງມາຈາກວ່າດົນໆເພິ່ນມາທ່ຽວເນາະ, ຖືວ່າເປັນສະຖານທີ່ທ່ອງທ່ຽວ. ໃນສ່ວນຄົນລາວຫັ້ນກໍຖືວ່າເຫັນຢູ່ໃນນີ້ ກໍເລີຍຖືວ່າເປັນລາຄາທີ່ໄດ້ເຫັນໃນນັ້ນ 5,000 ກີບເທົ່ານັ້ນ. ນອກຈາກນັ້ນແລ້ວ ທາງເຂົ້າທາດຫຼວງນີ້ກໍຈະມີລະບຽບເຂົ້າຊົມພິພິທະພັນພະທາດຫຼວງວຽງຈັນ ກໍມີຢູ່ 16 ຂໍ້ຫ້າມ. ນີ້ ຫ້າມໃສ່ເກີບ ໃສ່ໝວກ ຂຶ້ນຫໍໄຫວ້ພະ ແລະ ກະລຸນານຸ່ງເຄື່ອງສຸພາບ. ທີ່ຈິງແລ້ວກໍບໍ່ວ່າແຕ່ພະທາດຫຼວງວຽງຈັນດອກ ກໍຖືວ່າໃນສະຖານທີ່ສັກກາລະບູຊາອື່ນໆ ກໍຈະເປັນແບບຄ້າຍໆຄືກັນນີ້. ນອກຈາກນັ້ນ ເຮົາຍັງມີທັງພາກພາສາລາວ ແລະ ພາກພາສາອັງກິດນັ້ນເອງ ກໍສາມາດຢຸດວິດີໂອໄດ້ອ່ານໄດ້ FC. ໃນສ່ວນພິພິທະພັນທາດຫຼວງວຽງຈັນ ເພິ່ນກໍໄດ້ມີການບົ່ງບອກຢູ່ໃນນີ້. ນີ້ກໍຄືວ່າເວລາເປີດ ແລະ ກໍເວລາປິດ. ກໍຖືວ່າ FC ທີ່ຈະມາທ່ອງທ່ຽວພະທາດຫຼວງວຽງຈັນ ກໍເບິ່ງຕາມໂມງນີ້ເດີ. ຕອນເຊົ້າເພິ່ນຈະເປີດເວລາ 8 ໂມງ ແລະ ກໍປິດຢູ່ໃນເວລາ 17 ໂມງ ຫຼືວ່າ 5 ໂມງແລງນັ້ນເອງ. ນີ້ເຫັນບໍ່? ເພິ່ນກໍໄດ້ບົ່ງບອກລະອຽດຢູ່ນີ້ ກໍຄືເຮັດຕາມໂມງຕາມເວລາຢູ່ໃນນີ້ ທີ່ວ່າຈະເຂົ້າໄປທາງເບື້ອງໃນ. ໃນສ່ວນທາງເບື້ອງນອກນີ້ ເພິ່ນກໍເປີດໄດ້ຕະຫຼອດ 24 ຊົ່ວໂມງ ເປັນເດີ່ນເດ້. ໄປເບິ່ງເພິ່ນກ່ອນ. ກໍຖືວ່າຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ. ນີ້ກໍຈະເປັນປະຕູເຂົ້າທາງເບື້ອງນີ້ນັ້ນເອງ. ແຕ່ວ່າຮອດມື້ບຸນນະມັດສະການພະທາດຫຼວງ ກໍຈະມີຜູ້ຄົນເຂົ້າໄປວຽນທຽນ ຫຼືວ່າອ້ອມຮອບຢູ່ໃນເບື້ອງໃນຫັ້ນນະ ສາມຮອບ ເຈັດຮອບກໍແລ້ວແຕ່ ຄົນເຕັມເລີຍຈຸດນີ້. ຄືວ່າເປັນຈັ່ງໃດ ຕອນນີ້ກໍຖືວ່າໄດ້ອ້ອມຮອບຢູ່ໃນນີ້ແຫຼະ ບໍ່ໄດ້ໄປໄກ FC ເອີຍ ເພາະວ່າມື້ນີ້ກໍຝົນຕົກແດ່ ຖືວ່າເລີກວຽກເລີກງານມາ ຄ້າຍຄ່ຳຍາມແລງ ກໍຖືວ່າໄດ້ຍ່າງມາໃກ້ໆໃນຂອບເຂດເດີ່ນພະທາດຫຼວງວຽງຈັນນີ້ເອງ ທີ່ພາ FC ມາຮັບຊົມ. ເປັນມື້ປົກກະຕິ ຈະບໍ່ມີບຸນມີງານຫຍັງແຫຼະ. ບັດນີ້ຈະເດີນທາງໄປທາງເບື້ອງທາງນີ້ ໄປທາງເບື້ອງໃນວັດ. ໂອ້ ເພິ່ນກາງເຕັນຢູ່ໃນຈຸດນັ້ນ ເພິ່ນຈະເຮັດຫຍັງເນາະ ໄປເບິ່ງກ່ອນ. ບັດນີ້ຈະເດີນທາງໄປເບິ່ງຈຸດທາງວັດທາດຫຼວງ. ສວຍງາມຍາມແລງ ພະທາດຫຼວງວຽງຈັນ ເພາະວ່າໃນສ່ວນເບື້ອງໃນເພິ່ນກໍມີການໄຕ້ໄຟ ໄຕ້ໄຟສາດພະທາດຫຼວງວຽງຈັນ ຈຶ່ງຈະເຫັນເປັນແບບສວຍງາມແບບຊີ້ແຫຼະ ຄື FC ທີ່ເຫັນ. ບັດນີ້ຈະເດີນທາງໄປທາງເບື້ອງວັດນີ້ ເພາະວ່າເຫັນເພິ່ນກະກຽມເຕັນ ມີໂຕະຕັ້ງເຕັນຢູ່ຫັ້ນ ເພິ່ນຈະເຮັດຫຍັງ ໄປເບິ່ງໃກ້ໆກ່ອນ. ກໍຖືວ່າມືດໆແດ່ໜ້ອຍໜຶ່ງເດີ FC ເດີ ບໍ່ໄດ້ເປັນນຳສະພາບອາກາດ ແຕ່ວ່າເປັນນຳກ້ອງທີ່ບັນທຶກຢູ່ນີ້ ເພາະວ່າໃຊ້ໂກໂປຣນີ້ຄ່ອນຂ້າງຢາກມືດໆແດ່ຈັກໜ້ອຍ ກໍເລີຍວ່າທີ່ FC ເຫັນຢູ່ໃນນີ້ ພາບກໍມືດໆແດ່ໜ້ອຍໜຶ່ງ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ເພື່ອຈະໄດ້ຫາວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ນີ້ເຂົ້າໄປເປັນວັດບ້ານທາດຫຼວງເໜືອ ວັດທາດຫຼວງກາງ ຂໍໂທດ ວັດທາດຫຼວງກາງ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂອ້ ເປັນກາງເຕັນກໍຈະເປັນຄອບຄົວເພິ່ນມາເຮັດກອງບຸນເດ້. ບໍ່ເຂົ້າໄປກໍໄດ້ດອກ ບໍ່ໄປເຮັດກອງບຸນ. ມືດຕຶບ FC ຕອນນີ້. ທີ່ຈິງແລ້ວຈະລົງໄປເບື້ອງລຸ່ມ ໄປເບິ່ງພະຍານາກ ໄປເບິ່ງພະຍາສີສັດຕະນາຄະລາດຢູ່ເບື້ອງຫຼັງທາດຫຼວງ ສອງຕົວໂຜຂຶ້ນ ໄປຊົມນຳວ່າຈະເປັນແບບໃດ. ສວຍງາມ. ທາດຫຼວງເປັນມິ່ງຂວັນຂອງປະຊາຊົນລາວ. ໃນຈຸດສະຖານທີ່ເບື້ອງຂ້າງເດີ່ນພະທາດຫຼວງວຽງຈັນ ຈຸດນີ້ຮອດມື້ບຸນມື້ງານກໍຈະມີພໍ່ຄ້າຊາວຂາຍມາຕັ້ງຮ້ານຂາຍເຄື່ອງຢູ່ໃນຈຸດນີ້ເຕັມເລີຍນີ້. ນີ້ ໂດຍສະເພາະແມ່ນທາງເບື້ອງຂວາມືທີ່ຕິດກຳແພງວັດທາດຫຼວງກາງນີ້ ເຕັມຫ້າງຮ້ານ ບໍ່ວ່າຈະເປັນຫ້າງຮ້ານຄ້າຂາຍລູກຊີ້ນອື່ນໆ ຈະເປັນເຄື່ອງກິນຂອງດື່ມເຕັມ. ກໍຖືວ່າໄປຮັບຊົມຍ້ອນຫຼັງໄດ້ກໍທີ່ທີມງານຊ່ອງວິຖີລາວທົ່ວໄປກໍເຄີຍໄດ້ເອົາລົງແລ້ວແຫຼະ ໄປຄືນຍ້ອນຫຼັງໄດ້ ຫຼືວ່າໄປເສີດຢູ່ໃນຢູທູບ ສື່ສານອື່ນໆ ກໍຈະເຫັນຂໍ້ມູນດັ່ງກ່າວໃນງານບຸນແຕ່ລະປີນັ້ນເອງ. ກໍຕອນນີ້ໄດ້ເດີນທາງມາທາງເບື້ອງຫຼັງພະທາດຫຼວງວຽງຈັນ ແລະ ໃນຈຸດທາງເບື້ອງໜ້າທີ່ເຫັນຢູ່ພຸ້ນກໍຈະເປັນຫ້າງຮ້ານຂາຍເຄື່ອງ ໂດຍສະເພາະຈະເປັນຮ້ານຂອງທີ່ລະນຶກ ເປັນເສື້ອຜ້າ ແລະ ກໍຈະເປັນໜຶ່ງເປັນເອກະລັກທີ່ວ່າຄ້າຂາຍຢູ່ໃນນີ້ມາແຕ່ໃດມາ ບໍ່ວ່າຈະເປັນເສື້ອ ເປັນອື່ນໆ ນີ້ເພິ່ນຂາຍຢູ່ໃນແຫ່ງນີ້. ໂອ້ ເຈີແລ້ວ ເຈີແລ້ວ ນີ້ ຢູ່ຕົ້ນໂພນີ້ຈະມີຮູບປັ້ນພະຍາສີສັດຕະນາຄະລາດຢູ່ໃນນີ້ສອງອົງນີ້ເອງ. ໄປເບິ່ງໃກ້ໆກ່ອນເດີ ເອັຟຊີ ທີ່ຊ່ອງສະຫວັນບັນນາ ທີ່ຊ່ອງວິຖີລາວທົ່ວໄປກໍໄດ້ມາຮັບຊົມ. ໄປເບິ່ງໃກ້ໆກ່ອນ. ຂໍໂທດທີ່ມືດໆ ໄດ້ຍັງ ມືດເປັນນຳກ້ອງເດີ ມືດເປັນນຳກ້ອງ ບໍ່ໄດ້ມືດເປັນນຳອາກາດ. ນີ້ ມາເຫັນແລ້ວໃນປີ 2026. ນີ້ພະນາເນາະ ພະຍາສີສັດຕະນາຄະລາດຢູ່ນີ້ ກໍຖືວ່າເພິ່ນບໍ່ໄດ້ເປີດໄຟຢູ່ໃນຈຸດນີ້ເດ້ ກໍເລີຍວ່າອອກສີມືດໆ. ນີ້ເປັນພະຍາສີສັດຕະນາ ເຈັດຫົວບໍ່? ນີ້ກໍຖືວ່າຈຸດເບື້ອງນີ້ເພິ່ນກໍປິດຕັ້ງແຕ່ເວລາ 17 ໂມງ ຫຼືວ່າ 5 ໂມງແລງພຸ້ນແຫຼະ. ສີສັດຕະນາຄະລາດ ກໍຖືວ່າເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນນັ້ນເອງ ທີ່ວ່າຈະມາສັກກາລະບູຊາຢູ່ໃນແຫ່ງນີ້ ກໍບໍ່ໃກ້ບໍ່ໄກ ຢູ່ໃຈກາງນະຄອນຫຼວງວຽງຈັນ ໂດຍສະເພາະແມ່ນຢູ່ນີ້ແຫຼະ ທາງເບື້ອງຫຼັງພະທາດຫຼວງວຽງຈັນ. ສາທຸ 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 ຜູ້ຂ້າກໍໄດ້ເປັນບຸນຕາ ແລະ ໄດ້ພາເອັຟຊີມາຮັບຊົມຢູ່ໃນນີ້. ນີ້ກໍຖືວ່າຢູ່ໃນວັງປູ່ສີສັດຕະນາຄະລາດ ນີ້ກໍຖືວ່າເພິ່ນກໍມີກົດລະບຽບຂອງເພິ່ນເດ້. ຢູ່ນີ້ຫ້າມຈັດພິທີຄອບໄຂວ້ ຫຼືວ່າພິທີບວງສວງຟ້ອນລຳເຕັ້ນໃນຂອບບໍລິເວນນີ້ ໂດຍທີ່ບໍ່ໄດ້ຮັບອະນຸຍາດ. ເພາະວ່າສະຖານທີ່ແບບຊີ້ ຊິວ່າສັກສິດກໍ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ, ບາງຄົນກໍຈະມາເຕັ້ນມາຟ້ອນມາລຳບວງສວງນັ້ນເອງ ຢູ່ໃນແບບຊີ້ ທີ່ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ. ໃນສ່ວນນີ້ກໍຈະເປັນຫໍເພິ່ນແທ້ຢູ່ເບື້ອງໃນນີ້. ຂ້າພະເຈົ້າກໍບໍ່ໄດ້ເຄີຍເຂົ້າໄປເບື້ອງໃນຈັກເທື່ອ, ມີແຕ່ວ່າແຕ່ລະຄັ້ງແຕ່ລະເທື່ອກໍໄດ້ມາຮັບຊົມແບບຊີ້ລະ. ເຫັນຢູ່ໃນນີ້ ນີ້ສັງເກດມີເຈັດຫົວນີ້ ຮູບປັ້ນຂອງເພິ່ນ. ທີ່ຈິງແລ້ວຢູ່ໃນບໍລິເວນນີ້ເພິ່ນກໍຈະຂາຍເຄື່ອງພຸ້ນແຫຼະ, ເພິ່ນປິດ, ບາງຮ້ານກໍປິດຕັ້ງແຕ່ 5 ໂມງແລງນີ້, ບາງຮ້ານກໍເລີ່ມປິດຢູ່ໃນຈຸດນີ້. ຖ້າວ່າເຮົາມາໃນຍາມກາງເວັນ ຫຼືວ່າຍາມສວຍ ກໍຈະເຫັນຫ້າງຮ້ານຕ່າງໆ ຄ້າຂາຍເຄື່ອງຂອງທີ່ລະນຶກ ບໍ່ເວັ້ນຈະໄປໝາກເບັງ ແລະ ອື່ນໆ. ນີ້ກໍຈະເປັນຂອງທີ່ສັກກາລະບູຊາພະທາດຫຼວງວຽງຈັນທີ່ຢູ່ໃນນີ້ເອງ. ເປັນຈັ່ງໃດ ເອັຟຊີ ກໍຖືວ່າເປັນສີມືດໆ ນີ້ ໄດ້ພາມາຮັບຊົມຢູ່ໃນຈຸດນີ້ ເຫັນບໍ່? ສັງເກດເບິ່ງ ມືດໆໆ ເພາະວ່າເລີກວຽກເລີກງານເດ້ ຄ້າຍຄ່ຳຍາມແລງເດ້ ມາແຕ່ສວຍ ເຮົາກໍບໍ່ມີເວລາມາ ກໍເລີຍວ່າອາໄສແບບຄ້າຍຄ່ຳຍາມແລງແບບຊີ້ລະ. ສາທຸ ສາທຸ ສາທຸ. ຜູ້ຂ້າກໍໄດ້ມາເຫັນ. ນອກຈາກນັ້ນແລ້ວ ຢູ່ໃນຈຸດນີ້ເພິ່ນກໍຈະມີການຮັກສາຕົ້ນໂພ. ອັນນີ້ກໍຈະເປັນຕົ້ນໂພ ນັ້ນກໍຈະເປັນຕົ້ນໄຮ. ສັງເກດຕົ້ນໂພ ແລະ ຕົ້ນໄຮຈະມີຄວາມແຕກຕ່າງ. ຕົ້ນໂພຄືກັນເນາະ ຖ້າເປັນຕົ້ນໄຮແທ້ໆ ນີ້ເປັນຕົ້ນໂພໝົດເດີ FC ເດີ ຂໍໂທດ ຈະເປັນຕົ້ນໂພ ໜຶ່ງ ສອງ ສາມ ສີ່ ຈະມີສີ່ຕົ້ນທີ່ຢູ່ໃນນີ້. ຖ້າເປັນຕົ້ນໄຮຈະເປັນໃບນ້ອຍໆ ເປັນໃບນ້ອຍໆ ໃກ້ໆ ສັງເກດເບິ່ງ. ລວດລາຍເພິ່ນຈັດເຕັມ. ກະຖືອີກໜຶ່ງບັນຍາກາດທີ່ຊ່ອງວິຖີລາວທົ່ວໄປໄດ້ມາຮັບຊົມແບບຊີ້. ກະເປັນຈັ່ງໃດ FC ມາຮອດນີ້ການນຳສະເໜີວິດີໂອນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ຂໍລາກ່ອນ. ບາຍບາຍ.